ວັດລາວພຸດທະຊິນນາລາມ 14671 Story Road San Jose California 95127. ມື້ນີ້ເຮົາມາເປີດກ້ອງຢູ່ທີ່ວັດລາວພຸດທະຊິນນາລາມ. ເປັນວັນທີ 6 ເດືອນ 12 ວັນເສົາ ປີ 2025. ມື້ນີ້ກະອາກາດຄຶ້ມໆ ຟ້າມືດຄຶ້ມເລີຍ ບໍ່ມີແສງແດດ 10 ໂມງລະ 10 ໂມງເຊົ້າ. ອັນນີ້ກໍແມ່ນໃຕ້ວັດ ມັນກະ ນີ້ເສັ້ນທາງ Story Road ຊຶ່ງເຂົ້າໄປໃນເມືອງ ຕົວເມືອງດາວທາວ ແຊນໂຮເຊພຸ້ນລະເນາະ. ແລ້ວກະອັນນີ້ຈະຂຶ້ນໄປເທິງພູ ພໍດີຢູ່ຕີນພູພໍດີ ວັດແຊນໂຮເຊ. ມື້ນີ້ເຂົ້າມາວັດກະມີວຽກທີ່ເຮັດຄ້າງຄາຢູ່ ທີ່ມັນຍັງບໍ່ສາມາດເຮັດສຳເລັດເສັດສິ້ນ ເປັນວຽກຫ້ອງນ້ຳ ຄືຂະຫຍາຍຫ້ອງນ້ຳຕື່ມອີກເນາະ. ກໍບໍ່ໝາຍຄວາມວ່າເປັນຊ່າງເນາະ ກໍເປັນປະຊາຊົນຄົນທຳມະດານີ້ລະ ທີ່ມາຊ່ອຍວຽກ ຊ່ອຍວັດ ວຽກວັດວຽກວາ ມື້ວັນເສົາວັນອາທິດ ທີ່ວ່າພັກວຽກພັກງານ. ອັນນັ້ນ ທາງຄະນະກຳມະການເພິ່ນກໍຍັງມີແຜນຫຼາຍອັນຢູ່ດອກ ທີ່ຈະສ້າງຈະສາ ເປັນຕົ້ນວ່າກໍແມ່ນໃຕ້ວັດນີ້ແຫຼະ ມັນຢູ່ຄຣີມຖະໜົນຫົນທາງນີ້ ກໍເວລາລ້ຽວເຂົ້າມາກໍຢາກໃຫ້ມັນເປັນລັກສະນະຄືວັດນະ. ອັນນີ້ມັນເປັນລັກສະນະຄືບ້ານປະຊາຊົນ ເປັນຮົ້ວທຳມະດາ ທຳມະດາເນາະ. ຄັນແມ່ນເຮົາເຮັດເປັນລວດລາຍລາວໃສ່ ເປັນກຳແພງຊີມັງໃສ່ ມັນກໍຊິຄືວັດ ເວລາກາຍຂຶ້ນມາ ມີຮູບດອກບົວບໍ ຫຼືວ່າໃບໂພໃບຫຍັງ ຄື ຫຼືວ່າປະຕູໂຂງຈັ່ງຊີ້ ເຮົາເຮັດໃສ່ນີ້ ຊຶ່ງເຮົາຈະເຫັນຢູ່ໃນວັດວາສາສະໜາ ກໍມີລວດລາຍລາວຫຼາຍໆອັນ ເປັນສັນຍະລັກ ເປັນວັດວາສາສະໜາ. ຄືກັບບັນດາປະເທດຕ່າງໆ ວັດເຂົາເຈົ້າ ຄືວັດອິນເດຍບໍ ວັດຈີນບໍ ວັດຂະເໝນບໍ ຕ່າງໆ. ພວກເຮົາທາງໃນນີ້ກໍກຸຕິນີ້ກໍໄດ້ຢູ່ ລວດລາຍຂອງມັນເລັກໆນ້ອຍໆ ກໍຍັງບໍ່ຄືວັດຢູ່ ມີຫຼາຍອັນຢູ່ທີ່ຈະຂະຫຍາຍໃຫ້ມັນເປັນຄືວັດຄືວາ ຄືຕົວຢ່າງປະຕູປ່ອງຢອກປ່ອງຢ້ຽມ ປະຕູວັດຈັ່ງຊີ້ ເຂົ້າກຸຕິຄູບາ ກໍມີລວດມີລາຍ ກໍຄືວັດແດ່ໜ້ອຍໜຶ່ງ. ມາທາງນີ້ກໍມີຮູບພະຍານາກ ຫຼາຍຄົນກໍຊິຖ່າຍໄປຫຼາຍແລ້ວລະ ຄົນມາສ່ວນຫຼາຍກໍມາຖ່າຍຮູບເປັນທີ່ລະລຶກ ວັດຊາວລາວແຊນໂຮເຊນີ້ກໍມາຖ່າຍພະຍານາກນີ້ແຫຼະ ແຕ່ງຕົວງາມໆ ແລ້ວກໍມາຢືນຖ່າຍຮູບ. ນີ້ວັດແຊນໂຮເຊ ຫຼືວ່າວັດລາວແຊນໂຮເຊ ເຂົາເຈົ້າມັກເອີ້ນກັນສັ້ນໆ ຊື່ເພິ່ນຕັ້ງກໍວັດລາວພຸດທະຊິນນາລາມ. ຄືວ່າແລ້ວນະ ກຸ່ມຄົນລາວເຮົາໄປຢູ່ໃສກໍມີວັດມີວາເນາະ. ອັນນີ້ກໍຫາກໍສ້າງສຳເລັດໄປລະຫວ່າງ4-5 ເດືອນນີ້ແຫຼະ ອາຄານຕົວນ້ອຍຕົວນີ້ນີ້ເປັນບ່ອນຊຸມນຸມກັນຕໍ່ກັບກຸຕິຄູບາເນາະ. ນີ້ແມ່ນລົດຄູບາ ອັນນີ້ລົດສ່ວນຕົວເພິ່ນ ແຕ່ວ່າລົດລວມ ລົດວັດຫັ້ນກະບໍ່ຢູ່ ຄືຊິແມ່ນຄູບາເພິ່ນຖືກນິມົນໄປຕິເບາະເນາະ. ອາຄານຕົວນີ້ນີ້ ອັນນີ້ກະເປັນເວທີຫຼິ້ນດົນຕອກດົນຕີນີ້ແຫຼະ. ເວລາມີງານບຸນປະຈຳປີ ຫຼືວ່າບຸນປີໃໝ່ລາວເປັນຕົ້ນ, ສ່ວນຫຼາຍກໍຈະມາເອົາດົນຕີມາເສບກັນມ່ວນຊື່ນໃນເວທີນ້ອຍໆນີ້ແຫຼະ, ຕາມພາສາຄົນລາວເຮົາມັກມ່ວນມັກຊື່ນ. ອາຄານນີ້ກະກວ້າງຂວາງພໍສົມຄວນ, ບັນຈຸອອກຕົນຍາດໂຍມມາທຳບຸນທຳສິນ ຕັກບາດຢາດພົກ ກິນເຂົ້າຮັບປະທານອາຫານຮ່ວມກັນ. ທາງນີ້ກະເວທີນ້ອຍ, ເວທີນ້ອຍນີ້ກະເວລາມີງານບຸນນ້ອຍໆ ກະເອົາດົນຕີນ້ອຍມາເສບ, ຄີບອດລຳໂພງມາ ແລ້ວກະມີທີວີ ມີຫຍັງເພື່ອເປີດເບິ່ງຂ່າວເບິ່ງຄາວ ຫຼືວ່າມີຂໍ້ໂຄສະນາຕ່າງໆຂອງວັດ ກະມາເປີດຢູ່ໃນທີວີນີ້ຄືກັນ ເພື່ອໃຫ້ອອກຕົນຍາດໂຍມໄດ້ເບິ່ງໄດ້ຊົມ. ອັນນີ້ແຫຼະເນາະ ວັດເຊີນໂທນເຊກໍໄດ້ ກະມີໄປພ້ອມກັນປັບປຸງໄປເລື້ອຍໆເນາະ, ທ້ອນໂຮມເງິນຄຳຈາກການບໍລິຈາກຂອງອອກຕົນຍາດໂຍມ ແລ້ວກໍເອົາມາພ້ອມກັນໃຊ້ເຫື່ອໃຊ້ແຮງມາເຮັດ. ຄືມື້ນີ້ກໍຊິມາຂະຫຍາຍຫ້ອງນ້ຳ ຫຼືວ່າເຮັດວຽກ ມາໄດ້ອາທິດໜຶ່ງແລ້ວລະ, ອາທິດໜຶ່ງກໍມີແຕ່ວັນເສົາວັນອາທິດດອກວະ ມາເຮັດກໍໄດ້. ແລ້ວກໍຍັງບໍ່ທັນສຳເລັດເທື່ອເນາະ. ເມື່ອກ່ອນມັນກໍມີຫ້ອງດຽວຢູ່ແຖວນີ້ ຫ້ອງນ້ຳ ກໍເລີຍມາຂະຫຍາຍອອກ. ແຕ່ກ່ອນມີຫ້ອງດຽວນີ້ ແຕ່ປະຕູມັນກໍຢູ່ດ້ານໃນພຸ້ນເນາະ, ກໍຊິຂະຫຍາຍອອກມາເປັນສາມຫ້ອງ. ເມື່ອກ່ອນຫ້ອງໂຕນີ້ນີ້ເປັນຫ້ອງມ້ຽນເຄື່ອງສຳພາລະຮັບໃຊ້ຂອງວັດນີ້ ກໍມີເຊວມີຫຍັງຢູ່ແຖວນີ້ແຫຼະ, ກໍພາກັນມ້າງອອກ ເປັນຕົ້ນວ່າເຈ້ຍທິດຊູ ເຈ້ຍເຊັດໝອກເຊັດມືຕ່າງໆຢູ່ນີ້ເນາະ, ເປັນສາງນ້ອຍ. ໄວ້ນີ້ມາດັດໃຫ້ໄປເປັນຫ້ອງນ້ຳອີກອັນໜຶ່ງ. ຫ້ອງນີ້ກໍເປັນຫ້ອງທີ່ທາງຍ່າງເຂົ້າໄປປະຕູເກົ່າ, ປະຕູເກົ່າມັນຢູ່ທາງໜ້າ. ສະບາຍດີອ້າຍລັດເນາະ. ອັນນີ້ກໍຊ່າງຊ່ວຍວຽກຊ່ວຍງານວັດວາສາສະໜາເຮົານີ້ແຫຼະ ກັບຄູ່ກັບຂ້າພະເຈົ້າເອງຊ່ວຍກັນເຮັດ ແລ້ວກໍມີຜູ້ອື່ນເຂົ້າມາຊ່ວຍ ຫຼືຄູບາອາຈານມາຊ່ວຍບາງຄັ້ງບາງຄາວ. ເມື່ອກ່ອນປະຕູຢູ່ທີ່ນີ້ເນາະ ແລ້ວດຽວນີ້ເຮົາກໍຍ້າຍອອກ ຍ້າຍອອກມາເຮັດທາງນອກນຳກັນ ເປັນສາມຫ້ອງດຽວນີ້ເນາະ, ຍ້າຍມາເປັນປະຕູຂ້າງນີ້. ແຕ່ຕາມແຜນມື້ນີ້ກໍຊິຍ້າຍສະໂຄຣກໂຕນີ້ເນາະ, ຍ້າຍສະໂຄຣກໂຕນີ້ຍ້າຍໄປໃສ່ບ່ອນອ້າຍລັດເຮົານັ່ງຢູ່ຫັ້ນແຫຼະ, ກໍຊິປ່ຽນເປັນສະໂຄຣກໃຫຍ່. ອັນນີ້ມັນນ້ອຍໄປກໍບໍ່ມັກ ແລ້ວກໍເພິ່ນຊື້ອັນໃໝ່ມາແລ້ວເນາະ. ນີ້ແຫຼະ ອ້າຍໃຫຍ່ເຮົາ ອ້າຍວິລັດເພິ່ນກໍ ລັດສະໝີເພິ່ນກໍກຳລັງກະວ່າມັນຊິຕັດອອກເທົ່າໃດ ຫຍັບເທົ່າໃດ ກວ້າງເທົ່າໃດ ແຄບເທົ່າໃດ ເພື່ອວ່າສາມຫົວວິດນີ້ ສາມສະໂຄຣກນີ້ໃຫ້ມັນຕໍ່ກັນມາເລີຍ ແລ້ວກໍເອົາມາລົງໃສ່ບ່ອນຮູເກົ່າຂອງສະໂຄຣກເກົ່ານີ້ ຍ້າຍໂຕນີ້ອອກຊະ. ເພິ່ນກຳລັງວັດແທກຢູ່ ທາງອ້າຍເຮົາກໍໄດ້. ກໍຍັງຫຼາຍອັນຢູ່ ວຽກນີ້ກໍບໍ່ງ່າຍປານໃດທີ່ຈະຕ້ອງໄດ້ສືບຕໍ່ເຮັດ, ບໍ່ແລ້ວອາທິດນີ້ກໍອາທິດໜ້າມາເຮັດຕື່ມເນາະ. ເປັນຕົ້ນກໍການຕໍ່ນ້ຳ ຕໍ່ນີ້ແຫຼະ ຕໍ່ທໍ່ສະໂຄຣກນີ້ແຫຼະ ແລ້ວກໍຊິເຮັດຊິງ ເຮັດບ່ອນລ້າງມືໃສ່ຕາມຫຼັກການຂອງມັນຫັ້ນແຫຼະເນາະ. ອັນນີ້ກໍເວົ້າງ່າຍໆ ລວມໆໃຫ້ຟັງເນາະ. ຕໍ່ໄປພວກເຮົາກໍຊິມີສາມຫ້ອງນ້ຳຢູ່ຂ້າງນອກ ເປັນສີ່ກັບຫ້ອງຢູ່ຝັ່ງນັ້ນເນາະ, ຕົວໜຶ່ງຢູ່ຂ້າງນອກ ຂ້າງໃນກໍມີສອງຫ້ອງ. ຈຸດປະສົງກໍມາຮັບໃຊ້ພໍ່ແມ່ປະຊາຊົນ ອອກຕົນຍາດໂຍມ ຜູ້ເພິ່ນໄດ້ມາເຮັດບຸນເຮັດທານ ແລະ ນ້ຳມູນຕ່າງໆ ມັນກໍບໍ່ພຽງພໍການຮັບໃຊ້ຫ້ອງນ້ຳ. ໄດ້ໄປເຊົ່າຫ້ອງນ້ຳມາແຕ່ຂ້າງນອກ ມາຕັ້ງໄວ້ຄີມຮົ້ວພຸ້ນ ມັນກໍຫຍຸ້ງຍາກ ແລ້ວກໍໄດ້ເພີ່ມອີກສອງ ຄືຊິພຽງພໍແລ້ວບັດນີ້. ຄັນມີງານຫຍັງແລ້ວ ເພິ່ນມາຢືນກັນເປັນແຖວ ລຽນແຖວກັນຢູ່. ເນາະ ອົດກັ້ນເປັນບ່ອນປົດທຸກນີ້ກະອອນຊອນຫັ້ນແຫຼະ ວ່າຊັ້ນຊະ. ຄັນເວລາມັນບໍ່ມີຫ້ອງນ້ຳ ຫຍຸ້ງຍາກແທ້ໆ ໃຜກໍຮູ້ເນາະ. ເວລາໄປເຂົ້າຫ້ອງນ້ຳແລ້ວສະຫວ່າງສະຫວ່າງ ອຸ່ນສະບາຍໃຈ ເອີ້ນວ່າປົດທຸກວ່າ. ວຽກຂອງເຮົາກໍນອກຈາກຕໍ່ທໍ່ນ້ຳແລ້ວ ກໍຍັງຊິເຮັດຝານີ້ໃຫ້ມັນລຽບຮ້ອຍ ແລ້ວກໍແປງພື້ນໃຫ້ມັນຮຽບຮ້ອຍ ທາສົ້ມທາສີຫັ້ນແຫຼະ ຕາມຂະບວນການຂອງມັນ. ຟືນໄຟກໍຄືຊິໄດ້ແລ້ວລະ ສ່ຳນີ້ນະ. ອັນນີ້ກໍເປັນຫ້ອງກາງລະຫວ່າງກຸຕິກັບອາຮາມເນາະ ຫຼືວ່າສິມນະ ຫ້ອງກາງຕົວນີ້. ສ່ວນກະດາດເຊັດມື ກະດາດທິດຊູຕ່າງໆ ທີ່ເຮົາຈະຍ້າຍໄປ ກໍຊິຍ້າຍອອກໄປ ໄປໄວ້ບ່ອນໜຶ່ງອີກ ທັງຕໍ່ກັບເຮືອນຄົວພຸ້ນລະ. ກໍແລ້ວຍັງບໍ່ແລ້ວ ອັນນັ້ນກໍໄດ້ວ່າຊິເຮັດຢູ່. ນີ້ສະໂຄຣກກໍເອົາຊື້ມາແລ້ວ ຕົວນີ້ມັນເປັນສະໂຄຣກໃຫຍ່ ສາມອັນ. ນີ້ກໍເປັນເຮືອນຄົວ ບ່ອນອອກແມ່ຄົວເຂົາເຈົ້າມາແຕ່ງຢູ່ແຕ່ງກິນ ເວລາເຮັດບຸນເຮັດສິນກິນທານ ເພື່ອວ່າເອົາອາຫານໄປຮັບຕ້ອນບັນດາຜູ້ທີ່ເຂົ້າມາຮ່ວມບຸນສິນກິນທານ. ອັນນີ້ຝາທີ່ຈະມາເຮັດຫ້ອງນ້ຳມັນລະເນາະ ດ້ານໃນຂອງມັນ. ຕໍ່ຈາກອັນອາຮາມນີ້ກໍເປັນບ່ອນຈອດລົດ ເປັນພາກຄິງເນາະ ກໍບໍ່ກວ້າງປານໃດ ພາກຄິງກໍໄດ້ ກໍຮັບໃຊ້ງານບຸນຂອງເຮົານີ້ກໍບໍ່ພຽງພໍດອກ ເຂົາເຈົ້າກໍຫາຈອດຕາມຖະໜົນຫົນທາງຂ້າງນອກພຸ້ນລະເນາະ. ໂຕນີ້ແຫຼະທີ່ວ່າຈະເອົາທິດຊູຍ້າຍມາຈາກສະຕໍເຣດ ຫຼືວ່າບ່ອນເກັບໂຕເກົ່າທີ່ມ້າງເຮັດຫ້ອງນ້ຳ ກຳລັງເຮັດເປັນຫ້າງ ເພື່ອຕໍ່ຈາກເຮືອນຄົວໂຕນີ້. ທາງເທິງມັນກໍໃສ່ໄມ້ໃສ່ຫຍັງແຫຼະ ກໍຊິມຸງສັງກະສີເອົາແຫຼະ ຄິດວ່າມຸງແລ້ວລະຊິຄັນຫ້ອງເນາະ ຊິຄັນຫ້ອງໃຫ້ເປັນຫ້ອງໜຶ່ງຢູ່ນີ້ ໃຫ້ເປັນຫ້ອງໜຶ່ງຢູ່ນີ້ ເພື່ອວ່າເອົາພວກກະດາດຕ່າງໆມາໄວ້ນີ້ ເຮັດເປັນເຊວຕິດກັບຝານີ້ແຫຼະ ຄາບຂອງຢ້ຽມມານີ້ ເຮັດເປັນເຊວ ເຮັດເປັນເຊວມາທາງຝາພີ້ແດ່ ເຮັດເປັນເຊວມາທາງນີ້ແດ່ ແລ້ວກໍເຮັດປະຕູເຂົ້າ ເພື່ອວ່າມ້ຽນເຄື່ອງ ຊິມາເອົາງ່າຍໆ. ທາງດ້ານເທິງກໍເປັນກຳແພງສູງ ອັນນັ້ນກໍເປັນບ້ານປະຊາຊົນແລ້ວ ທາງນັ້ນເນາະ ບ້ານປະຊາຊົນແລ້ວ. ທາງນີ້ກໍເປັນຖາມຍາວໄປ ເປັນບ່ອນຂາຍເຄື່ອງ ຂາຍອາຫານການກິນ ເສື້ອຜ້າອາພອນ ເຄື່ອງປະດັບປະດາຕ່າງໆຂອງແມ່ຄ້າເຂົາເຈົ້າທີ່ເອົາມາຂາຍໃນມື້ເຮັດບຸນເຮັດສິນກິນທານ ຕັກບາດຕັກຄົກຕ່າງໆເນາະ. ເຂົາເຈົ້າກໍວາງຕາມນີ້ແຫຼະ ເຂົາເຈົ້າກໍມາດີຊື້ດີ ຄົນທີ່ມາຮ່ວມບຸນສິນກິນທານກໍໄດ້ຊື້ອາຫານການກິນຕ່າງໆ. ຂະຫຍາຍຍາວໄປພຸ້ນເດ້ ຫຼາຍຢູ່. ອັນນີ້ກໍເລີ່ມຊິມຸງໃໝ່ແລ້ວ ອັນນີ້ກໍຊິແປງພື້ນໂຕນີ້ໃຫ້ມັນເອົາກ້ຽງ ແລ້ວກໍຊິປູພື້ນປູຫຍັງຄັກແນ່ ກໍໃຫ້ເປັນຕະຫຼາດໄປ ຫຼືມ້ຽນເຄື່ອງ ເກັບເຄື່ອງເກັບຂອງໃສ່ນີ້ແຫຼະ. ທາງເທິງກໍວ່າຊິມຸງໃຫ້ມັນເປັນແບບໂຕນີ້ນີ້. ອັນນັ້ນເປັນມຸງເຕັນ ອັນນັ້ນກໍຂາຍເຄື່ອງຄືກັນທາງລຸ່ມ ວ່າຊິມຸງແຜ່ນສັງກະສີ ຫຼືວ່າອາລູຊິງນີ້ໃຫ້ມັນເປັນຖາວອນ ຫຼືວ່າຊິມຸງເຕັນເອົາກັນ ຍັງບໍ່ທັນລະອຽດໂຕນີ້ ແຕ່ວ່າເປັນຫ້າງເຕັນຢູ່ແລ້ວ. ອັນນີ້ຫ້າງສາມາດເອົາເຕັນມາມຸງໄດ້ເລີຍ ມັນເປັນຫ້າງລຽບຮ້ອຍແລ້ວ. ແລ້ວກໍບໍ່ແນ່ໃຈວ່າຊິເຮັດຫຍັງຕໍ່ ໃຫ້ສຳເລັດໄປທີລະອັນ. ຫຼັງຈາກເຮັດຫ້ອງນ້ຳແລ້ວ ກໍຄ່ອຍຊິມາຂະຫຍາຍຕໍ່ກັນອີກ ແປງອີກຄັ້ງໜຶ່ງ. ອັນນີ້ກໍເປັນສາງນ້ອຍ ເຂົາເຈົ້າວ່າບ່ອນມ້ຽນເຄື່ອງນີ້ມີຫຼາຍບ່ອນຢູ່ ມ້ຽນເທົ່າໃດກໍບໍ່ໝົດ. ເຄື່ອງວັດເນາະ ໃຜກໍຮູ້ ມັນຫຼາຍອັນ ເຄື່ອງກີບ ເຄື່ອງກອງ ເຄື່ອງໃຊ້ຂອງສອຍຕ່າງໆນານາ. ມີມາກມາຍກ່າຍກອງ. ສ້າງນ້ອຍມີສອງອັນ ໂຕນີ້ກໍສ້າງຄືກັນ ເກັບເຄື່ອງຄືກັນ. ອັນນີ້ກໍສາມາດມຸງໄດ້ຄືກັນເນາະ ເປັນຫ້າງໄວ້ແລ້ວ. ຂ້າພະເຈົ້ານີ້ແຫຼະເປັນຜູ້ມາເຮັດ ເປັນຫ້າງໄວ້ ສາມາດມຸງດ້ວຍຜ້າເຕັນກໍໄດ້. ນີ້ສ້າງໃຫຍ່ ໂຕນີ້ກໍເຕັມເຄື່ອງນະ ເຄື່ອງດອກໄມ້ທູບທຽນຕ່າງໆນານາຫັ້ນແຫຼະເນາະ. ນີ້ລະຫວ່າງພາກກິ້ງລັອດໂຕນີ້ນີ້ກໍ ເຮົາກໍຍັງມີສ້າງທີ່ມັນເປັນຄອນເທນເນີສອງອັນ ຢູ່ທາງນີ້ກໍໄດ້. ຄອນເທນເນີສອງອັນນີ້ກໍເຕັມຄືກັນ ມີຕຽງ ມີສັງຫຼາຍໆອັນມ້າງຢູ່ທາງໃນຫັ້ນ ກໍບໍ່ຊ່າງຈະອະທິບາຍໃຫ້ຟັງ. ເສດໄມ້ເສດຕອກຫຍັງອຶກກະທຶກນຶກນອງ ມີອັນກະອັນໄປເລື້ອຍໆ. ນີ້ແຫຼະ ພໍ່ແມ່ພີ່ນ້ອງຜູ້ທີ່ຮັບຊົມທັງຫຼາຍ ວັດລາວ ເມືອງແຊນໂຮເຊ ຄາລິຟໍເນຍ. ຊິວ່າຄືວັດບໍ່ ຊິໃຫ້ມັນຄືວັດແທ້ໆຂອງລາວ ຊາວລາວເຮົາ ມັນກໍບໍ່ຄືແລ້ວເນາະ ຢູ່ໃນອາເມລິກາ. ຄວນຊິສ້າງອັນໃດອັນໜຶ່ງນີ້ ຄັນວ່າມີເງິນຊິສ້າງໂລດກໍຈະຫາກສ້າງບໍ່ໄດ້ ຕ້ອງຂໍລາຍສອກລາຍເຊັນ ຂໍອະນຸຍາດ ຂໍອະນຸມັດ. ວັດເຮົານີ້ກໍຊິສ້າງເປັນສິມເປັນຫຍັງຂ້າງແນ່ ແຕ່ຂໍບໍ່ໄດ້ ຂໍບໍ່ໄດ້ກໍເລີຍກໍເຮັດແບບຊ່ຳຊາຊົ່ວຄາວແບບນີ້ກັນໄປເນາະ ເພື່ອວ່າໃຫ້ມັນມີບ່ອນພັກພາອາໄສ ນຳໃຊ້ກິດຈະກຳຂອງສາສະໜາ ວ່າຊັ້ນຊະ. ມັນກໍລຳບາກໃຈຢູ່ ຢູ່ປະເທດອັນນີ້ ລຳບາກໃຈຢູ່ບ່ອນໃດ? ຢູ່ບ່ອນວ່າຊິສ້າງຕາມໃຈເຮົາບໍ່ໄດ້ ອັນໃດກໍໄດ້ນະ ມັນຕ້ອງໄດ້ຜ່ານເພິ່ນເບິດ ໃຫ້ເພິ່ນອະນຸມັດ ຈຶ່ງສາມາດສ້າງໄດ້. ແຕ່ອັນນີ້ເປັນຫຍັງຂ້ອຍສ້າງໄດ້? ກໍສ້າງນີ້ແຫຼະ ຢາກສ້າງກໍເລີຍສ້າງເປັນອາຄານບ້ານເຮືອນ. ເວົ້າສ່ຳນີ້ກໍຄົງຊິເຂົ້າໃຈແລ້ວເນາະ. ຄືບັນຍາຍໄປຫຼາຍ ມັນກໍມີຫຼາຍອັນຢູ່ດອກ ແຕ່ວ່າຊິປ່ອຍໄປຄລິບໜ້າ ເພື່ອຈະອະທິບາຍສູ່ຟັງວ່າການວັດຢູ່ອາເມລິການີ້ເປັນແນວໃດ, ວັດລາວເປັນແນວໃດ, ວັດໄທເປັນແນວໃດ, ວັດຂະເໝນເປັນແນວໃດ, ວັດຫວຽດນາມເປັນແນວໃດ, ວັດຈີນເປັນແນວໃດນີ້ ກະຊິເອົາອອກໄປຄລິບແຕ່ລະຄລິບ ແຕ່ລະຄລິບ ຊິພາຜູ້ທີ່ສົນໃຈເຂົ້າມາເບິ່ງຮັບຊົມ. ຊິຫາຂໍ້ມູນໃຫ້ມັນລະອຽດກ່ອນ ຈຶ່ງຄ່ອຍຊິເວົ້າໄປ. ກະເປັນຕາງຶດຢູ່ ຄືວັດຫວຽດນາມຈັ່ງຊີ້ນະ. ວັດຫວຽດນາມນີ້ໄປມຸມໜຶ່ງກໍເຫັນແລ້ວເດ້ ປັກທຸງໄປວ່າເປັນວັດ ທັງແມ່ນເຮືອນຄົນ. ຄັນຊິເວົ້າເບິ່ງງ່າຍໆ ກໍໄປເຊົ່າເຮືອນ ແລ້ວກໍວ່າເປັນວັດ. ຕາມຂ່າວເຂົາເຈົ້າເວົ້າກັນມາ ລືກັນມາ ກໍວ່າ 10 ຄອບຄົວ 20 ຄອບຄົວ ໄປເຊົ່າເຮືອນ ແລ້ວກໍຕັ້ງເປັນວັດກຸ່ມໃຜກຸ່ມມັນວ່າຊັ້ນ. ອັນນີ້ເປັນຄວາມຈິງແທ້ບໍ່? ອັນນີ້ກໍຂ້າພະເຈົ້າກໍບໍ່ແນ່ໃຈ ກໍຊິໄດ້ຫາຂໍ້ມູນກ່ອນ ແລ້ວຊິມາລົງຄລິບໃຫ້ບັນດາທ່ານໄດ້ເບິ່ງໄດ້ຊົມນຳກັນເນາະ ຄວາມຈິງສ່ຳຂະໜາດໃດ. ສຳລັບກຸ່ມຄົນລາວເຮົານີ້ກໍມີຫຼາຍວັດຢູ່ທີ່ເພິ່ນຜ່ານເອກະສານ ແລ້ວກໍເຮັດວັດເປັນງາມໆ ໃນຂອບເຂດຊັນຕາຄລາຣາຄາວຕີ ມີລວດມີລາຍລາວຕ່າງໆນານາ. ເອົາ ບັດນີ້ຂ້າພະເຈົ້າກໍກັບມາສູ່ວຽກແລ້ວເນາະ ບັດນີ້ເນາະ. ຂອບໃຈທີ່ຮັບເບິ່ງຮັບຊົມ ແລະ ພົບກັນໃນຄລິບຕໍ່ໆໄປ. ພໍ່ແມ່ພີ່ນ້ອງ ກໍໃຫ້ຢູ່ດີມີສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ບໍ່ຂວັນຍືນ. ຂໍພະທຳພະສົງຮັກສົມຮັກສາ ໃຫ້ຢູ່ດີມີແຮງ ມີໂຊກມີໄຊທຸກຜູ້ທຸກຄົນ. ສະບາຍດີ.